ສະບາຍດີໝູ່ຄູ່ໝົດທຸກຜູ້ທຸກຄົນເນາະ. ມື້ນີ້ມາຮອບທີສອງ. ໂອ້ ແຕ່ວ່າມື້ນີ້ຝົນຕົກ. ເອົາເບິ່ງ ຕິດຕາມນຳກັນເບິ່ງວ່າມັນຊິເຂົ້າບໍ່. ມື້ນີ້ມາຮອບທີສອງ. ເບິ່ງເນາະ ເຮົາຊິຕິດສະໂຄບແຄມໃສ່ກັນ ແລ້ວຊິນັ່ງພົກເບິ່ງວ່ານົກຊິມາບໍ່ມື້ນີ້. ແຕ່ວ່າຄລິບນີ້ເຮົາກໍຈະບໍ່ໄດ້ລົງຖີ່ເນາະ ເຮົາກໍຈະໄດ້ລົງຫ່າງຈາກຄລິບເກົ່າກ່ອນ. ຕິດຕາມນຳກັນເບິ່ງວ່າຊິມານບໍ່ບາດນີ້. ນົກຄອກ ນັ່ງຢູ່ເທິງຫັ້ນແຫຼະ ເບິ່ງວ່າໄມ້ ເບິ່ງວ່າມັນຈະຕົກບໍ່. ໂອ້ ຄົນສັກ. ຮຽບຮ້ອຍ. ນົກຄອກ ງາມ ປິ່ນກົ້ນຊື່ໆ. ປິ່ນກົ້ນ ໂອ້ຍ ຄອກ ໂອ້ຍ ບັງໜ້າ. ຮຽບຮ້ອຍ. ຮຽບຮ້ອຍ. ໃສ່ລູກ. ໂອ້ ຈິໂກະລະ. ຟ້ານີ້ມືດມາລະ ຝົນຈະຕົກລະ. ຊິບໍ່ຫຳຫົວບໍ່ເນາະ ນົກຍັງເຂົ້າຢູ່. ສາດຟ້າຮ້ອງຄະລຶງຄະລຶງຢູ່. ຝົນຕົກລົງມາແລ້ວມັນຈົບຂ່າວເລີຍນີ້. ຄັນບົດນີ້ຊິຍັງໄຄ. ຕິດຕາມຕອນຕໍ່ໄປ ວ່າຈະເປັນຈັ່ງໃດເນາະ. ຝົນຈະລົງມາບໍ່? ຄັນຝົນລົງມາກໍຈະໄດ້ກັບລະ. ຮຽບຮ້ອຍ. ບັງຫາໄມ້ຢູ່. ໂອ້ຍເນາະ. ຫາໄມ້ບັກຫຼາຍ ຍິງບໍ່ໄດ້. ຖ້າແຕ່ເພິ່ນອອກແລ້ວບັດນີ້. ເອົາເນາະ ຮອບທຳອິດນີ້ ຍິງຕົກໄປເກັບມາ. ນົກຂົນດົກຕົວໜຶ່ງ ນົກຄວກໄຂ່ນັ້ນ ນົກແຕ້ວ ໄດ້ເກົ້າໂຕ. ນີ້ເບິ່ງບາດນີ້ ຊິນັ່ງເບິ່ງອີກບໍ່ ວ່າຊິມາອີກບໍ່. ແຕ່ວ່ານົກນີ້ກະຍັງເຂົ້າຢູ່ເນາະ ບິນເຂົ້າເລັກໆນ້ອຍໆລະ. ນັ່ງພົກເບິ່ງອີກ ເພື່ອຊິໄດ້ເພີ່ມເຕີມ. ເບິ່ງເນາະ ຕິດຕາມນຳກັນເບິ່ງ. ມາລະຮອບໜຶ່ງລະ ດຽວເບິ່ງຕອນຕໍ່ໄປ ຕິດຕາມນຳກັນເບິ່ງ. ເອົາເນາະ ບາດນີ້ເຮົາກໍຊິໄດ້ໄປຍ້າຍຕົ້ນກ່ອນ ນົກບໍ່ມາ ນົກບໍ່ເຂົ້າແລ້ວເນາະ. ຍ້າຍໄປເບິ່ງຕົ້ນອື່ນກ່ອນ ໄປຊອກເບິ່ງຕົ້ນອື່ນວ່າມັນຊິມີບໍ່ ເພາະວ່າໄດ້ຍິນເຂົາເຈົ້າເວົ້າວ່າມີຕົ້ນໜຶ່ງວ່າຊັ້ນ ຢູ່ທາງຫ້ວຍພຸ້ນ ໄກເຕີບ. ແລ້ວຊິລອງຍ່າງໄປເບິ່ງເນາະ ຕິດຕາມນຳກັນເບິ່ງວ່າເຮົາຊິໝານບໍ່. ຄັນວ່າໄປ ຄັນບໍ່ມີໝາກກໍຊິໄດ້ກັບມາຕົ້ນນີ້ຄືເກົ່າ ເພາະວ່າໄດ້ມາແລ້ວເດ້. ວ່າຕົ້ນນີ້ນີ້ຕອນແລງນົກເປົ້າເຂົ້າເດີ ຕົ້ນນີ້ ຕອນແລງນົກເປົ້າມາເຂົ້າ ແຕ່ວ່າມາຄ່ຳ. ມື້ວານນີ້ເຮົາລົງໄປແລ້ວເຫັນນົກເປົ້າມາ. ນີ້ເນາະ ຕິດຕາມນຳກັນເບິ່ງວ່າເຮົາຊິໝານບໍ່. ໂອ້ ສຸດທ້າຍໄດ້ກັບມາກົກເກົ່າກົກເດີມ. ກົກນັ້ນໄປເບິ່ງແລ້ວບໍ່ມີນົກເຂົ້າເນາະ. ກັບມາກົກເກົ່ານີ້ລະ. ໄປແລ້ວວ່ານົກລະມິດຈີດີ ມີຢູ່ໝາກ ແຕ່ວ່າມັນບໍ່ເຂົ້າ. ໄປເບິ່ງມາ ລໍຖ້າຍິງເບິ່ງຕົ້ນນີ້ ຕອນແລງນົກເປົ້າເຂົ້າ ໄດ້ອີກສອງສາມໂຕກໍໂອເຄແລ້ວ. ເອົາເນາະ ຕິດຕາມນຳກັນເບິ່ງວ່າເຮົາຊິໝານບໍ່. ນົກແຕ້ວ ນົກຄວກນະ. ໂອ້ຍ ຕ່ຳມາ. ຮຽບຮ້ອຍເນາະ ນົກເປົ້າໜຶ່ງໂຕ ເຂົາເຈົ້າຍິງເມື່ອກີ້ນີ້ ເຮົາບໍ່ທັນຍິງຊ້ຳ. ມາຈັບຢູ່ທາງແຈເລີຍ ເຮົາລະເບິ່ງບໍ່ເຫັນ ເຂົາເຈົ້າຍິງຕົກລົງມາເມື່ອກີ້ນີ້. ເບິ່ງເນາະ ຕິດຕາມນຳກັນເບິ່ງວ່າຊິມີອີກບໍ່ ຊິມີແຕ້ມຕໍ່ໄປເນາະ. ເຮົາລອງເບິ່ງ ຕິດຕາມນຳກັນເບິ່ງ. ໂອ້ ເນາະ ບາດນີ້ເຮົາກໍຈະໄດ້ອອກກັບກ່ອນ ຫາກໍຍ່າງມາຮອດຫົນທາງ. ນີ້ກໍ 6 ໂມງຍ່າງລະ. ນີ້ຜົນງານເຮົາມື້ນີ້ ບໍ່ຫຼາຍປານໃດເນາະ. ນົກເປົ້າຕົວໜຶ່ງ ນົກຂົນໂດກຕົວໜຶ່ງ ແລ້ວກໍນົກຄວກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຖືວ່າທັງໝົດນີ້ 12 ໂຕເນາະ. ມາຮອບສອງລະ. ມື້ນີ້ກໍນົກບໍ່ເຂົ້າປານໃດເດ້ ແລ້ວກໍຍ່າງເສຍເວລານຳ ຍ່າງໄປເບິ່ງຕົ້ນໄມ້ຕົ້ນນັ້ນເດ້ ໄປກໍບໍ່ມີນົກ ແລ້ວໄດ້ກັບຄືນມາ ກັບຄືນມານັ່ງຢູ່ກົກເກົ່ານີ້ເນາະ. ເອົາເນາະ ບາດນີ້ເຮົາກໍຈະໄດ້ອອກກັບກ່ອນ ເຮົາຈະໄດ້ຕັດຈົບຊ່ວງນີ້ເນາະ. ເອົາ ຂໍຂອບໃຈ.